ໄດ້ແລ້ວ. ຮຽບຮ້ອຍແລ້ວທຸກຄົນ ຮຽບຮ້ອຍແລ້ວ. ນີ້ໄດ້ແລ້ວ ໝານໆໆ ທຸກຄົນເດີ. ສະບາຍດີທຸກຄົນ ມື້ນີ້ເຮົາກະໄປຫາກິນຄືເກົ່າເດີ ຂຶ້ນພູຄືເກົ່າ. ຕອນນີ້ກະຢູ່ປ່າແລ້ວທຸກຄົນ ເປັນຮອບສອງແລ້ວຂຶ້ນທຸກຄົນເດີ. ມື້ຊືນນີ້ເຮົາລົງເຮົາໄດ້ ເພາະວ່າມື້ຊືນນີ້ເຮົາໄດ້ໝູປ່າໂຕໜຶ່ງທຸກຄົນເດີ 70 ໂລ ປະມານ 70 ໂລທຸກຄົນເດີ. ຕອນນີ້ກະຂຶ້ນອີກແລ້ວ ໄປຫາກິນອີກແລ້ວພີ່ນ້ອງເອີຍ. ໄດ້ບໍ່ໄດ້ກະເບິ່ງນຳກັນເດີພີ່ນ້ອງເດີ. ນອນປະມານສາມຄືນແລ້ວເຮົານອນນີ້ ມານຳເຮົາກະເມືອ ໝົດກຳນົດນອນສາມຄືນກະເມືອ. ນີ້ແຖບບ່ອນເຮົາຢູ່ທຸກຄົນເອີຍ. ຕອນແລງແລ້ວໄປຫາທີ່ພັກທຸກຄົນເອີຍ. ຍັງໄກເຕີບທຸກຄົນເອີຍ ບ່ອນເຮົາຊິນອນນັ້ນ ຍ່າງປະມານອີກ 3 ຊົ່ວໂມງຈຶ່ງຮອດບ່ອນເຮົາຊິນອນນະ. ເພາະວ່າຕອນນີ້ເຮົາກະຍັງຫາກິນແຖວຫ້ວຍທຸກຄົນເອີຍ. ເຮົາກະມາຄັ້ງແລກເດ້ແຖວນີ້ເດ້ ນີ້ເຫັນບໍ່? ໂອ້ ຄັກນະ ເຄືອໝາກໄຮທຸກຄົນເອີຍ ນີ້ກົກໝາກໄຮນີ້ ເຫັນບໍ່? ຄັນວ່າມີໝາກຫັ້ນ ນົກເຂົາຄືຊິມ່ວນລະຍິງນີ້ ເຫັນບໍ່? ນີ້ ບັນຍາກາດເຢັນນີ້ພີ່ນ້ອງເອີຍ ໜາວໆ. ມາຮອດບ່ອນເຮົານອນແລ້ວທຸກຄົນເອີຍ. ນີ້ໄດ້ໜູໂຕໜຶ່ງ. ໂອ້ຍ ໂອ້ຍ ໂຕໃຫຍ່ຂະໜາດເລີຍທຸກຄົນ. ປີ້ງກິນທຸກຄົນ. ໄດ້ກະຮອກໂຕໜຶ່ງ ຫາຍິງຮອບເຊົ້າທຸກຄົນເອີຍ. ນີ້ກະຮອກນີ້ໃຫຍ່ສຸດເລີຍ ກະຮອກນີ້ໃຫຍ່ຂະໜາດເລີຍນີ້. ຫາກະເຫັນໄດ້ກະຮອກໃຫຍ່ຊ່ຳນີ້ເດ້. ເບິ່ງເຮົາຈັບນີ້ ເຮັດລາບເຮົານີ້ ອາຫານເຊົ້າ ເຊົ້າວັນໃໝ່. ຫຼັງເຮັດລາບ ເຫັນບໍ່? ແຊບກໍແຊບ ກິນແລ້ວທຸກຄົນເອີຍ ເຮັດແລ້ວ. ກິນເຂົ້ານຳກັນເດີ ກິນລາບກະຮອກ ກິນເຂົ້າຕອນເຊົ້າ. ເຫັນແບບໝໍ້ນີ້ ດຳຂະໜາດເລີຍ ໝໍ້ນີ້ ບໍ່ໄດ້ລ້າງຊ້ຳ. ອະລ່ອຍ ອະລ່ອຍ. ກັບແກ້ມ. ເບິ່ງກ້ອງ ເບິ່ງກ້ອງ. ກິນເຂົ້າເດີ ກິນລາບ. ລູກດອດ. ຫຼັງຈາກເຮົາກິນເຂົ້າແລ້ວທຸກຄົນ ເຮົາກະເດີນທາງຕໍ່ໄປຫາກິນຕໍ່ທຸກຄົນເອີຍ. ເດີນທາງເບິດມື້ແລ້ວ ມື້ນີ້ຈັກຊິໄດ້ຫຼືບໍ່. ບໍ່ເຫັນຮອດສັດ ບໍ່ເຫັນຮອດສັດເລີຍທຸກຄົນ. ໄດ້ກະຮອກແລ້ວທຸກຄົນເອີຍ ຍິງເອົາເມື່ອກີ້ນີ້. ໄດ້ແລ້ວ ສຸດຍອດ ເຫັນບໍ່ ໃຫຍ່ຂະໜາດເລີຍທຸກຄົນເອີຍ ໃຫຍ່ສຸດໆເລີຍນີ້. ກິນອາຫານແລງເລີຍ. ໂອ້ ບັນຍາກາດແລງເລີຍທຸກຄົນ ເຫັນບໍ່ ແລງໆເລີຍທຸກຄົນເອີຍ. ຫາຍິງກະຮອກກິນໝາກກະບົກທຸກຄົນເອີຍ ຫຼາຍຂະໜາດເລີຍກະຮອກ. ເບິ່ງຮອຍໝູປ່າກິນກໍໝາກກະບົກທຸກຄົນເອີຍ. ປາ ສຸດຍອດໄປເລີຍທຸກຄົນເອີຍ ຈົນເບິດເລີຍມາກິນ. ບໍ່ເຫຼືອ ບໍ່ເຫຼືອ ມັນກິນເບິດເລີຍ. ກະຮອກສອງໂຕພີ່ນ້ອງເອີຍ ມີໂຕໜຶ່ງ ເຫັນບໍ່? ໂຕໜຶ່ງເຮັດລາບ ໂຕໜຶ່ງປີ້ງໄວ້ ປີ້ງໄວ້ກິນມື້ອື່ນ. ກະຮອກປີ້ງ ເບິ່ງທຸກຄົນ ມັນໆເລີຍພີ່ນ້ອງ ເຫັນບໍ່? ປີ້ງໄວ້ກິນມື້ອື່ນທຸກຄົນເອີຍ. ເຫັນບໍ່ ລາບກະຮອກນະ ມີແຕ່ນ້ຳເຕັມເລີຍ ນ້ຳຖ້ວມ. ໄດ້ໄຂ່ປາແລ້ວທຸກຄົນ ໄດ້ແຕ່ເຊົ້າເລີຍ. ໂທລະສັບກໍກ້ອງໝູ ໄດ້ໄຂ່ປາແລ້ວ. ອາຫານຕອນເຊົ້າອີກເດ້ທຸກຄົນເອີຍ ບັດນີ້ເດ້ ໝານໆ ພີ່ນ້ອງເອີຍ. ນີ້ ໄຂ່ປາ ໄຂ່ປາທຸກຄົນເອີຍ. ລຽບຮ້ອຍແລ້ວທຸກຄົນ ລຽບຮ້ອຍແລ້ວ. ລຽບຮ້ອຍແລ້ວທຸກຄົນເອີຍ. ນີ້ໄດ້ແລ້ວ ໝານໆໆ ທຸກຄົນເອີຍ ອາຫານກິນ ໂອ້ ຊ່ຳຊິກິນບາດນີ້ ໄດ້ທັງກະຮອກ ໄດ້ທັງໄກ່ ໄກ່ປ່າສອງໂຕ. ໝານໆ ກິນເຂົ້າເດີ ຈາດອຍເດີ ຈານຕຣວຍ ຈານຕຣວຍ. ມາເດີ ຈາດອຍນຳກັນ. ນີ້ມານຳ ຈານຕຣວຍ ຈານຕຣວຍເດີ ຈາດອຍເດີ. ຈັບແລ້ວນະ ນອນບໍ່ແໜ້ນ. ນີ້ເຂົ້າໜຽວ ກິນກຳຕຣວຍ. ຫຼັງຈາກເຮົາກິນເຂົ້າແລ້ວແລ້ວທຸກຄົນ ເຮົາກໍຊິເມືອບ້ານເດີທຸກຄົນເດີ ເມືອບ້ານລະ. ມື້ໜ້າມາໃໝ່ອີກນີ້ທຸກຄົນເດີ ຫາກິນໃໝ່ອີກທຸກຄົນ. ມື້ໜ້າພໍ້ກັນໃໝ່ ຄລິບນີ້ກໍຈົບພຽງເທົ່ານີ້ທຸກຄົນເດີ ບາຍບາຍ.